ໜໍ່ໄມ້ໄຜ່ບໍ? ຮະ? ໜໍ່ໄມ້ຫຍັງ? ໜໍ່ໄມ້ໄຜ່ເຂົາເອີ້ນ ພາສາຈະເອີ້ນໜໍ່ໄມ້ຫຍັງ? ອາບັງ ພາສາ ອາບັງສະລອງ ອາບັງສະລອງ. ພາສາເຂົາວ່າໜໍ່ໄມ້ໄຜ່. ຕະເລັງໆ. ດີ FC ບ່າວສະບູນຢູ່ທາງຝັ່ງໄທ ແລະ ຝັ່ງລາວ ຫຼືວ່າຢູ່ຕ່າງປະເທດແດ່ພີ່ນ້ອງ. ຖ້າວ່າ FC ບ່າວສະບູນຕິດຕາມຄລິບ ຕິດຕາມຜົນງານບ່າວສະບູນກະຄືຊິຮູ້ພີ່ນ້ອງ. ບ່າວສະບູນນີ້ຈະບໍ່ໄດ້ໄປເຄື່ອນໄຫວທາງໃດພີ່ນ້ອງ ເຄື່ອນໄຫວຕາມຂອບເຂດໝູ່ບ້ານຊົນນະບົດ. ມື້ນີ້ບ່າວສະບູນກະເຂົ້າມາຈອບເບິ່ງສວນເດີພີ່ນ້ອງເດີ. ມາເບິ່ງສວນ ເປັນສວນທີ່ບ່າວສະບູນ ໃກ້ໆກັບບ້ານນີ້ແຫຼະພີ່ນ້ອງ. ກໍເລີຍເຂົ້າມາຖ່າຍເອົາທຳມະຊາດ ເອົາວິວໝູ່ບ້ານທີ່ວ່າແປະກັບພູຜາ ແປະກັບລຳນ້ຳລຳເຊພີ່ນ້ອງ. ລົງໄປລຸ່ມຕີນພູເບື້ອງນັ້ນກໍຈະເປັນນ້ຳ ເປັນສາຍນ້ຳເຊ ສາຍນ້ຳເຊບັງຫຽງ ທີ່ພີ່ນ້ອງເຮົາໃຊ້ອາບ ໃຊ້ກິນໃນແຕ່ລະມື້ແຫຼະພີ່ນ້ອງ. ແຕ່ວ່າຕອນນີ້ນັ້ນບ້ານເຂົາເຈົ້ານະ ຈະບໍ່ຄ່ອຍໄດ້ອາບນ້ຳເຊແລ້ວພີ່ນ້ອງ ເພາະວ່າເຂົາເຈົ້າຈະມີນ້ຳລິນແລ້ວບ້ານນີ້ໄດ໋. ບໍ່ແມ່ນນ້ຳລິນພີ່ນ້ອງ ເຂົາເຈົ້າຈະມີນ້ຳບາດານແລ້ວບ້ານນີ້ນະ. ອາກາດມື້ນີ້ກະຄືຮູ້ສຶກແບບວ່າຢາກຮ້ອນໜ້ອຍໜຶ່ງພີ່ນ້ອງ. ອາກາດຈະບໍ່ເຢັນແລ້ວມື້ນີ້ ກະຖືວ່າຮ້ອນຫຼາຍໆ ໃນຮອບ 1 ປີກໍແມ່ນພີ່ນ້ອງ. ມີມື້ນີ້ແຫຼະອາກາດກໍຢາກຮ້ອນໆກວ່າໝູ່ນີ້ພີ່ນ້ອງເອີຍ. ອຸນຫະພູມຂຶ້ນ 30 ປາຍອົງສາພຸ້ນນີ້ເອີຍ. ອຸນຫະພູມຢູ່ທີ່ 33 ອົງສາເຊຕອນເພນ. ແຕ່ວ່າຕອນນີ້ຕອນແລງກະອຸນຫະພູມຫຼຸດລົງປະມານ 30 ອົງສາເຊ. ມື້ນີ້ຖືວ່າເປັນມື້ພິເສດ ທີ່ວ່າເຂດນີ້ນະມີອາກາດຮ້ອນພີ່ນ້ອງ. ແຕ່ເກົ່ານັ້ນອາກາດຈະບໍ່ຄ່ອຍຮ້ອນເທົ່ານີ້ພີ່ນ້ອງ. ບໍ່ຮູ້ວ່າມັນເປັນຮອບໜຶ່ງມື້ຂອງປີຫຼືບໍ່ພີ່ນ້ອງ ທີ່ວ່າອາກາດຮ້ອນແບບນີ້ນະ. ຄວາມຈິງແລ້ວນະ ໝູ່ບ້ານບ້ານນີ້ນະພີ່ນ້ອງ ບ່າວສະບູນກະທ່ຽວໄປທ່ຽວມາຕະຫຼອດດອກ ເພາະວ່າເຂົ້າໄປບ້ານພໍ່ຕາ ເຂົ້າໄປບ້ານແມ່ຍາຍ ແລ້ວກະຕ້ອງໄດ້ຜ່ານບ້ານນີ້ກ່ອນນະພີ່ນ້ອງ. ເພາະວ່າເສັ້ນທາງຜ່ານເຂົ້າບ້ານພໍ່ຕາ ບ້ານແມ່ຍາຍບ່າວສະບູນກະຕ້ອງຜ່ານບ້ານນີ້ໄປກ່ອນພີ່ນ້ອງ. ເຂົ້າມາຕັ້ງແຕ່ເສັ້ນທາງ ທາງທີ່ວ່າເດີນໄປຫວຽດນາມ ກໍຕ້ອງມີທາງແຍກເຂົ້າມາທາງບ້ານນາ. ເມື່ອເຂົ້າມາແລ້ວກໍຕ້ອງຜ່ານບ້ານນີ້ ເຂົ້າໄປຈຶ່ງຮອດບ້ານພໍ່ຕາ ບ້ານແມ່ຍາຍຂອງບ່າວສະບູນນະພີ່ນ້ອງເອີຍ. ຈຸດນີ້ຈະເປັນຈຸດບ້ານທີ່ວ່າເຄິ່ງກາງລະຫວ່າງບ້ານພໍ່ຕາຂອງບ່າວສະບູນພີ່ນ້ອງ. ມາຮອດນີ້ກໍປະມານໝ່ອງ 2 ກິໂລແມັດ ແລະເຂົ້າໄປໃນອີກ ສຳລັບບ້ານພໍ່ຕາກໍອີກ 2 ກິໂລແມັດພີ່ນ້ອງ. ຖືວ່າບ້ານນີ້ເປັນບ້ານທີ່ວ່າຢູ່ເຄິ່ງກາງ. ລາຄາງົວເທົ່ານີ້ຖືວ່າຈະແພງເດ້ພີ່ນ້ອງ 7 ລ້ານນະ 7 ລ້ານຈະຖືກຢູ່ 10,000 ກວ່າບາດພີ່ນ້ອງ. ສ່ຳໂຕແດງນີ້ ໂຕແດງໂຕນັ້ນນະ ລາຄາຖືວ່າ 7 ລ້ານກີບເດ້ພີ່ນ້ອງເດ້. 7 ລ້ານກີບ ຖືກເງິນບາດກໍປະມານ 11,000 ບາດ ປະມານນີ້ແຫຼະພີ່ນ້ອງ. ບ່າວຊວນ ດຽວວ່າຫຼາຍໂຕ ຕຸ້ຍອີ່ຫຼີເນາະ ໝູເນາະ. ຕຸ້ຍ. ສ່ຳນີ້ລາຄາໄດ້ເທົ່າໃດນີ້? ໄດ້ເບິດ 2 ລ້ານເທົ່ານີ້ ສອງຫຼືສາມບໍ່? ໂອ້ ສອງສາມເລີຍ ນາວໄກໃຈໄກບ້ານ. ສ່ຳນີ້ປະມານ 3 ລ້ານພີ່ນ້ອງ 3 ລ້ານກະ 5,000 ກວ່າບາດ. ໝູນີ້ກະແພງຄືກັນພີ່ນ້ອງ ລາຄາໝູເຂດນີ້ແພງກວ່າຂອບເຂດບ້ານບ່າວສະບູນເດ້ພີ່ນ້ອງເດ້. ເພາະວ່າໝູເຂດນີ້ເຂົາເຈົ້າມັກເອົາເຮັດຮີດເຮັດຄອງ ມັກເອົາເຍົາເອົາຈ້ຳນະ. ເຮັດໃຫ້ລາຄາມັນແພງ ແລ້ວກໍຫວຽດເຂົາມາຊື້ ສ່ວນຫຼາຍລະຫວຽດມັກກິນໝູແບບນີ້ນະພີ່ນ້ອງ. ເຂົາຈະບໍ່ມັກໝູພັນ ເຂົາຈະມັກໝູທຳມະຊາດນີ້ນະ. ຕະສະໄລຢູ່ບໍ່ປີ? ເມື່ອຍຕະຢູ່ບໍ່? ຕະສະໄລເດ້ ເອີ ວັນແລະຕະ ວັນແລະ ໂອ້ ໄກເນາະ ໄປເຮັດໄກແທ້. ແຍະເດ້ ແຕ່ເບິ່ນເມຍເນາະ. ຊິນະຕະນະ ອາລຶກນີ້ ຕະເບິ່ນ ຢູ່ນະບໍ່ ຕະເບິ່ນເຈິງບໍ່? ອາລຶກຕຳເອົາຕິ. ຫຳນີ້ເປັນຫຳທີ່ເຂົາເຈົ້າຕຳເຂົ້າ ແລ້ວກໍເອົາມາເກືອມາເດ້ພີ່ນ້ອງ. ໝູນີ້ກໍຕຸ້ຍ ໃສ່ມັນຕຸ້ຍ ຍັງວ່າຫຳນີ້ວິຕາມິນມັນຫຼາຍພີ່ນ້ອງ. ເຂົ້າທີ່ເຂົາເຈົ້າຕຳນີ້ ສ່ວນຫຼາຍມັນຈະເປັນຫຳທີ່ວ່າອ່ອນ ແລ້ວກະວິຕາມິນອອກຈາກເຂົ້າມັນອອກ ມັນບໍ່ຄືໂຮງສີພີ່ນ້ອງ. ຄັນຖ້າເປັນໂຮງສີນະ ຫຳກໍຈະບໍ່ອ່ອນ ບໍ່ຫອມປານໃດເດ້ພີ່ນ້ອງ. ເຂົ້າເຂົາເຈົ້າຕຳໃນຫຳນີ້ກໍຫອມ ໝູກິນກະຕຸ້ຍພີ່ນ້ອງເອີຍ. ຈັກປີແລ້ວແມ່ເຖົ້າເຈົ້ານະ? ສີກະມໍແລ້ວເມື່ອຍນະ. ໂອ້ ນັບມາຄືດັງອັນ ກູເຊື່ອລະອາກາເຢລະແຊງລຸງແຕະເບັດລະ ສີກະມໍ ຍັງເອີຍ ນາວກະດັງ ບໍ່ຮູ້ ນັບມັນດັງອັນ ມາດັງສີກະມໍ ມາດັງສີດາວເອີຍ. ລູກຫຼານປູດນຳ ປູດນຳ ລາວບໍ່ຮູ້. ສ່ວນຫຼາຍເຂດນີ້ເຂົາເຈົ້າຈະບໍ່ຄ່ອຍຮູ້ວ່າຕົວເອງອາຍຸເທົ່າໃດ ເຂົາເຈົ້າຈະບໍ່ຄ່ອຍຈົດຄ່ອຍແຕ້ມໄວ້ພີ່ນ້ອງ ມີແຕ່ເຮົາປະມານເອົາພີ່ນ້ອງ. ບໍ່ສົມບູນປະມານວ່າຊິໄດ້ໝ່ອງ 70 ປາຍນີ້ແຫຼະພີ່ນ້ອງ ອາຍຸລາວແມ່ເຖົ້ານີ້ ແຕ່ວ່າລາວຍັງແຂງແຮງຢູ່ເດ້ພີ່ນ້ອງເອີຍ. ຈຸດນີ້ນະຈະເປັນຈຸດໃຈກາງບ້ານພີ່ນ້ອງ ຈະມີນ້ຳບາດານຢູ່ຈຸດໝ່ອງເຂົາເຈົ້າອ້ອມຮົ້ວໄວ້ ແລ້ວກະຈະເປັນເຮືອນນາຍບ້ານໄປເດ້ພີ່ນ້ອງ. ປະຊາຊົນຊາວບ້ານຈະມັກມານັ່ງເຕົ້າໂຮມກັນນີ້ແຫຼະຕອນແລງພີ່ນ້ອງ ມານັ່ງມາໂຮມມາຫຼິ້ນ ແລ້ວກໍເປັນຈຸດທີ່ວ່າມັນມີສັນຍານໂທລະສັບແດ່ຢູ່ນີ້ພີ່ນ້ອງ. ນອກຈາກຈຸດນີ້ແລ້ວນະພີ່ນ້ອງ ຈຸດອື່ນກໍຈະບໍ່ຄ່ອຍມີສັນຍານປານໃດ. ຈຸດນີ້ນະ ບໍ່ຮູ້ວ່າມັນຖືກມາສາຍມາທາງໃດພີ່ນ້ອງ. ຢູ່ຈຸດນີ້ແຫຼະຈະໄດ້ສັນຍານໂທລະສັບ ໄດ້ສັນຍານໂທທຳມະດາດອກພີ່ນ້ອງ. ມື້ນີ້ນະຈະມີພໍ່ຄ້າຫວຽດພີ່ນ້ອງ ເຂົາມາຂາຍເຂົ້າສານ. ສ່ວນຫຼາຍເຂົ້າເຂົາເຈົ້າກະນຳມາແຕ່ຫວຽດພຸ້ນພີ່ນ້ອງ ປະເພດເຂົ້າສານເຂົ້າກິນນີ້ນະ ເພາະວ່າເຂດນີ້ມັນຢູ່ໄກນະພີ່ນ້ອງ. ຖ້າວ່າຊິເອົາໄປຊື້ຢູ່ຕົວເມືອງຢູ່ເຊໂປນມັນກະໄກພີ່ນ້ອງເອີຍ ເດີນທາງໄປກະ 80 ກວ່າກິໂລແມັດ ແກ່ເຂົ້າມາພີ້ມັນກະໄກ. ຈັ່ງຊັ້ນແຫຼະ ສິນຄ້າປະເພດວ່າເຂົ້າກິນບໍ່ ຫຼືວ່າເຄື່ອງໃຊ້ນີ້ກະຈະນຳມາຈາກຫວຽດພີ່ນ້ອງ. ຫວຽດເຂົ້າມານີ້ມັນກະມີພຽງແຕ່ 10 ກວ່າຫຼັກເທົ່ານັ້ນພີ່ນ້ອງ ຮອດບ້ານນີ້ນະ. ບໍ່ ແຍະນຶມຕາບັດນະ. ເອົາ ເອີ ບໍ່ ສະອຸຍບໍ່ ສະອຸຍບັດນະ ສະອຸຍ. ເຈົ້າກໍຊ່ອຍຢູ່ບໍ່ ຊ່ອຍເມຍຢູ່ບໍ່? ຮະ ບໍ່ວ່າ ມີແຕ່ນອນ ນອນ ບໍ່ໄດ້ຊ່ອຍເລີຍ. ອັນນີ້ກໍຊ່ອຍເຈົ້າຢູ່ບໍ່ ເສຍຫຍ້ານີ້? ຊ່ອຍເດ້. ຊ່ອຍກໍຊ່ອຍ ແຕ່ບໍ່ຊັ້ນແຫຼະເນາະ ຕາມພາສາ. ຄັນເມົາເຫຼົ້າແລ້ວເປັນເບິດບໍ່? ຊື້ເຫຼົ້າໃຫ້ກິນກ່ອນມື້ໜ້າ ຈັ່ງໃຫ້ຊ່ອຍ ເສຍຫຍ້າຊ່ອຍ. ເອີ ໃຊ້ຊີວິດຢູ່ແບບງ່າຍໆ ໃນສອງເຖົ້າເພິ່ນນີ້ໄດ໋. ບໍ່ມີເຮືອນຄົວບໍ່? ວ່າດັງຂຶ້ນໜຶ່ງທາງຢູ່ ອາໄສເຮັດກິນຢູ່ລຸ່ມເລີຍເນາະ. ຈາລະແວມື້ນີ້ ຮະ? ມື້ນີ້ຈາລະແວມື້ນີ້ ໄດ້ແກງຫຍັງມື້ນີ້? ແມ່ນແທ້ ມັນບໍ່ມີແກງ. ໜໍ່ໄມ້ກໍບໍ່ໄດ້ບໍ່? ບໍ່ໄດ້ ໜໍ່ໄມ້ລະບໍ່ໄດ້. ບໍ່ໄດ້ໄປຫາ. ເຮັດວຽກຫຼາຍແລ້ວບໍ່ໄດ້ໄປຫາເນາະ. ໃຫ້ນັ້ນເດ້ ໄປຫາໃສ່ມອງ. ເຮົາມາ ບໍ່ໄປອີກ. ລົງໄປລຸ່ມໄປເຊນີ້ກໍໄດ້ເລີຍເນາະ ພໍໄດ້ກິນເລີຍເນາະ. ຄົນຊົນນະບົດ ໝູ່ບ້ານຊົນນະບົດກະໃຊ້ຊີວິດແບບງ່າຍໆ ພີ່ນ້ອງ. ເຮົາເບິ່ງສະພາບເຂົາເຈົ້າຢູ່ນີ້ຄືແບບບໍ່ສໍ້ບໍ່ສົນຫຍັງພີ່ນ້ອງ ຢູ່ແບບຕາມເປັນຕາມເກີດ ຢູ່ແບບພໍພຽງນະພີ່ນ້ອງເອີຍ. ຢູ່ແບບນີ້ກະມີຄວາມສຸກໄປອີກແບບນະພີ່ນ້ອງ. ມາເຫັນສະພາບເຮືອນຊານບ້ານຊ່ອງ ຊີວິດການເປັນຢູ່ ແບບພີ່ແບບນ້ອງ ແບບເປັນກັນເອງ ມີຄອບຄົວຢູ່ນຳກັນພ້ອມໜ້າພ້ອມຕາສ່ຳນີ້ກະ ເຂົາເຈົ້າກໍບໍ່ໄດ້ຂໍຫຍັງຫຼາຍພີ່ນ້ອງ ເຂົາເຈົ້າຂໍສ່ຳວ່າມີເຂົ້າກິນກຸ້ມຕະຫຼອດປີ ສ່ຳນັ້ນກໍຄືຄວາມສຸກຂອງເຂົາເຈົ້າເລີຍພີ່ນ້ອງເອີຍ. ເຮັດເປັນຫຍັງຫຼາຍແທ້ ພໍ່ໄກ່ ເຮັດໄປຂາຍບໍ່? ຮະ? ເຮັດຂາຍບໍ່? ຄືເຮັດຫຼາຍອັນແທ້ ພໍ່ໄກ່. ຂາຍທາງເຮົາຈະມັດ ເຮັດມັດຮົ້ວບໍ່? ທີ່ວ່າສານຄໍໄກ່ ມັດຮົ້ວຄອກງົວນີ້ ຫຼາຍດອກງົວເຈົ້າເນາະ. ບໍ່ຫຼາຍເດ້ ຂ້ອຍເບິ່ງຄືວ່າໃນຄອກເຕັມຄອກ. ໄດ້ແລ້ວ 20 ໂຕງົວເຈົ້າເນາະ ຮອດບໍ່? 13 ໂຕ 13 ໂຕ. ໂອ້ ງົວລາວ 13 ໂຕ ເປັນໂຕບັກໃຫຍ່ພີ່ນ້ອງ. ທຽບໃສ່ເຮືອນອື່ນນະພີ່ນ້ອງ ຈຳນວນຄົນເຮືອນລາວກໍບໍ່ໄດ້ຫຼາຍ ມີແຕ່ສາມຄົນເນາະ. ສາມຄົນບໍ່ເຮືອນເຈົ້າ? ຄົນສາມຄົນ ງົວ 13 14 ໂຕ ກໍຖືວ່າ ກະຍັງດີເດ້ພີ່ນ້ອງ ກະຖືວ່າມີຊັບອັນໜຶ່ງ ຖືວ່າສາມາດຄ້ຳປະກັນລ້ຽງດູຊີວິດໄດ້ເດ້. ຕົກຍາມຄ່ຳຍາມແລງຈັ່ງຊີ້ນະພີ່ນ້ອງ ແສງແດດສ່ອງໃສ່ພູໃສ່ຜາ ແຮ່ງເຮັດໃຫ້ວິວ ຫຼືວ່າບັນຍາກາດແຮ່ງຄັກພີ່ນ້ອງ. ມື້ນີ້ກະສາຍລົມພັດມາແລ້ວ ຊ່ວງເຂົ້າມາທຳອິດນະ ບໍ່ຄ່ອຍຈະມີລົມພີ່ນ້ອງ. ຄືວ່າແຫຼະ ອາກາດເຂດນີ້ນະ ມັນແປປວນຕະຫຼອດພີ່ນ້ອງ ມື້ໜຶ່ງເປັນຕົກຮອດສອງສາມລະດູພຸ້ນ. ບາງເທື່ອກະແດດ ບາງເທື່ອກະລົມ ບາງເທື່ອກະຝົນ. ອາກາດຈະປ່ຽນແປງໄປຕັ້ງແຕ່ລະມື້ ປ່ຽນແປງທຸກໆຊົ່ວໂມງອາກາດພີ່ນ້ອງເອີຍ. ຊ່ວງນີ້ຊາວບ້ານກຳລັງຫຼັ່ງໄຫຼເຂົ້າມາຕັ້ງແຕ່ໄຮ່ແຕ່ສວນ. ມື້ນີ້ກໍຈັ່ງວ່າມີຄົນຢາກຄຶກຄື້ນແດ່ພີ່ນ້ອງ. ຈຸດນີ້ເປັນຈຸດທີ່ວ່າມີສັນຍານໂທລະສັບພີ່ນ້ອງ. ຢືນຢູ່ຈຸດນີ້ສາມາດຕິດຕໍ່ອອກໄປໂລກພາຍນອກໄດ້ ສາມາດໂທໄດ້. ຫຼັກ 5 ກໍມີພີ່ນ້ອງ ຫຼັກ 9 ກໍມີ ຖືວ່າໄດ້ເບິດສອງເບີເລີຍຈຸດນີ້. ບໍ່ຮູ້ວ່າມັນມີພິເສດອີ່ຫຍັງພີ່ນ້ອງເອີຍ ຢືນຢູ່ຈຸດນີ້ນະ. ແຕ່ຖ້າຍ່າງອອກຈາກຈຸດນີ້ໄປກໍຈະບໍ່ມີສັນຍານພີ່ນ້ອງ. ຖ້າພີ່ນ້ອງຢູທູບເບີເຂົ້າມາຕ້ອງຈື່ຈຸດທີ່ວ່າມີກອກນ້ຳບາດານຢູ່ນີ້ ແມ່ນຈຸດນີ້ຄືຈຸດທີ່ວ່າໄດ້ສັນຍານໂທລະສັບພີ່ນ້ອງເອີຍ. ບ້ານນີ້ກໍຈະມີຢູ່ 19 ຫຼັງຄາເຮືອນພີ່ນ້ອງ. ໄລ່ເຖິງເຮືອນນ້ອຍເຮືອນໃຫຍ່ເຮືອນຄົວ ໄລ່ເຖິງເຮືອນຄົນທີ່ບໍ່ໄດ້ຢູ່ນະພີ່ນ້ອງ. ແຕ່ຖ້າໄລ່ແຕ່ວ່າເຮືອນທີ່ມີຄົນຢູ່ ຫຼືວ່າບໍ່ໄລ່ເຮືອນຮ້າງ ກໍຈະມີແຕ່ 16 ຫຼັງຄາເທົ່ານັ້ນພີ່ນ້ອງ 16 ຫຼັງຄາເຮືອນ. ຂຸ້ນຂະໜາດພີ່ນ້ອງ ໝູນີ້. ຂະໜາດບ່າວສົມບູນບໍ່ແມ່ນເຈົ້າຂອງມັນນະພີ່ນ້ອງ ມັນຍັງຍ່າງມາຫາ. ກໍເຂດບໍລິເວນບ້ານກະສ່ຳນີ້ແຫຼະພີ່ນ້ອງ ບໍ່ກວ້າງປານໃດ ບໍ່ໄດ້ຮອດ 1 ເຮັກຕາພີ່ນ້ອງເອີຍ. ເຮັດຫຍັງ? ໄດ້ຫຍັງແດ່ນະ? ໜໍ່ໄມ້ໄຜ່ບໍ? ຮະ? ໜໍ່ໄມ້ຫຍັງ? ໜໍ່ໄມ້ໄຜ່ເຂົາເອີ້ນ ພາສາຈະເອີ້ນໜໍ່ໄມ້ຫຍັງ? ອາບັງຕົວ ອາບັງສະລອງ ອາບັງສະລອງ. ພາສາເຂົາໜໍ່ໄມ້ໄຜ່. ໜໍ່ໄມ້ໄຜ່ກຳລັງອອກໃໝ່ໆ ພີ່ນ້ອງ. ໄປຫາຢູ່ໃສນີ້? ຢູ່ເຊບໍ່? ອາບັງ ຢູ່ເຊ ອາບັງສະລອງ ສະອຸຍບໍ່? ບ້ານນີ້ສະບາຍເລີຍເນາະ ມີນ້ຳໃຊ້ແລ້ວ ບໍ່ໄດ້ລົງນ້ຳເຊຄືກ່ອນເນາະ. ຄືແຕ່ເກົ່າລົງໄປອາບ ໄປຫາບນ້ຳຢູ່ເຊພຸ້ນ ບາດດຽວນີ້ສະບາຍແລ້ວ ພີ່ນ້ອງບ້ານເຮົາເຂົາເຈົ້າສະບາຍແລ້ວພີ່ນ້ອງເອີຍ. ບໍ່ ລະແກ່ບໍ່? ບໍ່ ເພິ່ນເປົ່ານີ້ ບໍ່ແລະປະດົງເພິ່ນນະ ບໍ່ ປິ ບໍ່ແລະປະດົງນະ ປະດົງເມື່ອຍນະ ນີ້ບໍ່? ຫຼັງນີ້ ຂ້ອຍມາແຕ່ລະເທື່ອຄືບໍ່ເຫັນເຈົ້າຊັ້ນນະ. ຄິດວ່າຄົນບ້ານອື່ນ ຄົນບ້ານນີ້ເນາະ. ໃສດີເນາະ ນ້ຳເນາະ. ດັງເຕ້ ດັງເບຍໆ ດັງກະນີ້ ແຕ່ວ່າດັງສະອຸຍ. ຕະເລັງໆ ຕະເລັງໆ. ເອົາລະພີ່ນ້ອງ ສຳລັບຄລິບນີ້ກະຊິຝາກໄວ້ສ່ຳນີ້ກ່ອນພີ່ນ້ອງເອີຍ ຊິເດີນທາງກັບລະ ກະເຈີກັນໃໝ່ຄລິບໜ້າພີ່ນ້ອງ ຫຼືວ່າມື້ໜ້າ ບ່າວສົມບູນກໍຈະເຂົ້າມາເກາະຕິຊີວິດຂອງຊົນເຜົ່າບລູອີກຄືເກົ່າພີ່ນ້ອງເອີຍ. ມື້ນີ້ຈະເດີນທາງກັບກ່ອນພີ່ນ້ອງເອີຍ ຢ່າລືມກົດໄລກົດແຊ ກົດຕິດຕາມ ເຈີກັນໃໝ່ຄລິບໜ້າພີ່ນ້ອງ. ສຳລັບຄລິບນີ້ຂໍຂອບໃຈພີ່ນ້ອງ ຂໍຂອບໃຈ.